ຄົນມາຕິດຕາມຂ່າວນີ້ເນາະ, ໂຈນຕ່າງຊາດເນາະ, ເປັນໂຈນຫວຽດນາມ. ລ່າສຸດນີ້ມີຮອດໂຈນຕ່າງຊາດທຸກຄົນ. ສ່ວນຫຼາຍປະເທດເຮົາກະຕອນນີ້ກະຈະມີຈີນ ຫວຽດນາມເນາະ ທີ່ມາຢູ່ປະເທດລາວຫຼາຍເນາະທຸກຄົນ. ບາງຄົນກະມາເຮັດທຸລະກິດ ແຕ່ບາງຄົນກະມາເປັນໂຈນແບບນີ້ແຫຼະເນາະ, ມາປຸ້ນເຮືອນປະຊາຊົນຄົນລາວ. ເຫດການນີ້ເກີດຂຶ້ນເມື່ອວັນທີ 30 ເນາະ ເວລາ 7 ໂມງແລງ 58 ນາທີເນາະທຸກຄົນ. ຖືປືນມາເນາະ, ນີ້ຕາມຮູບເລີຍເນາະ, ມີຮູບພາສະປອດ ມີຫຍັງ ມີຫຼັກຖານຊັດເຈນເນາະ. ຕອນນີ້ຍັງບໍ່ມີການແຈ້ງອອກນອກປະເທດເທື່ອ, ສະແດງວ່າຍັງຢູ່ໃນປະເທດລາວເນາະ. ອາຍຸ 32 ປີ ຄົນນີ້ນະເນາະ, ທ້າທາຍຝີມືຕຳຫຼວດລາວເນາະ, ຢາກໃຫ້ຈັບໄດ້ເນາະ. ບໍ່ວ່າເຫັນຮູບເຫັນພາບປານນີ້ຊິຈັບບໍ່ໄດ້ເນາະ. ຊັບສິນທີ່ໂຈນເອົາໄປໄດ້ນັ້ນເນາະ ມີໄອໂຟນສີ່ໜ່ວຍ ແລ້ວກະເງິນຈຳນວນໜຶ່ງທີ່ໄດ້ໄປນັ້ນ. ລ່າສຸດນີ້ເຈົ້າຂອງເຮືອນກໍໄດ້ອອກມາຕັ້ງຄ່າຫົວແລ້ວເນາະ, ຖ້າຫາກໃຜທີ່ໃຫ້ເບາະແສໄດ້ເນາະ ເອົາໄປເລີຍ 50 ລ້ານກີບ. ຖ້າຫາກໃຜທີ່ສາມາດຈັບໂຕໂຈນຄົນນີ້ເນາະ ມາດຳເນີນຄະດີໄດ້ ໃຫ້ໄປເລີຍ 100 ລ້ານກີບ. ທ້າທາຍຝີມືຕຳຫຼວດນີ້ເນາະ. ເອົາ ຈັບໄດ້ເນາະ ບັກຍອດຊາຍນີ້ ມາຈັບໄດ້ ເຄສແບບນີ້ເນາະ ມາຈັບໃຫ້ໄດ້ເນາະ.